ຢູ່ໃນພາກວິຊາຄູວິທະຍາສາດທຳມະຊາດ. ເຊິ່ງຂ້າພະເຈົ້າຊື່ທ້າວ ເຢງ ຊຸມຊົງ ເນາະ. ຂ້າພະເຈົ້າຊື່ທ້າວ ຍານ ຄິມມາວາ. ຈຸດປະສົງຢູ່ໃນການທົດລອງຢູ່ໃນມື້ນີ້ ຄືພວກເຮົາຈະມາທົດລອງຢູ່ໃນວິຊາຊີວະຟີຊິກ ຢູ່ໃນຫົວຂໍ້ການເປັ່ງກະຈາຍຂອງສີ. ມື້ນີ້ແມ່ນເຮົາຈະມາທົດລອງເບິ່ງວ່າ ສີສາມາດກະຈາຍຢູ່ໃນນ້ຳມັນເອັດຊັງ, ນ້ຳມັນພືດ ແລະ ນ້ຳໄດ້ໜ້ອຍຫຼາຍສ່ຳໃດເນາະ. ຊຶ່ງເປັນແນວໃດນັ້ນ ເຮົາໄປຕິດຕາມກັນເນາະ. ຊຶ່ງອຸປະກອນປະກອບການທົດລອງມີ ນ້ຳມັນເອັດຊັງເນາະ, ສອງແມ່ນວິຕາມິນຊີ, ສາມ ສີປະສົມອາຫານ, ສີ່ແມ່ນນ້ຳມັນພືດ, ຫ້າແມ່ນນ້ຳດອກອັນຊັນ, ຫົກແມ່ນນ້ຳທຳມະດາ ນ້ຳ, ເຈັດແມ່ນຈອກເນາະ. ຊຶ່ງມີວິທີການທົດລອງກັນແນວໃດ ເຮົາໄປຕິດຕາມນຳກັນເບິ່ງເນາະ. ຊຶ່ງຂັ້ນຕອນທີໜຶ່ງກໍຄື ເຮົາຈະໃຊ້ສີປະສົມອາຫານສີຂຽວນີ້ໄປປະສົມກັບນ້ຳຢູ່ໃນ ໃສ່ຈອກກ່ອນ ລະດັບປະມານຢູ່ ໃສ່ຈອກໃຫ້ສູງລະດັບ 2 ຊັງຕີແມັດເນາະ. ແລ້ວຫຼັງຈາກນັ້ນເຮົາຈຶ່ງໃສ່ນ້ຳມັນລົງໄປສອງຈອກ, ຈອກໜຶ່ງເຮົາຈະໃສ່ນ້ຳມັນເອັດຊັງ ແລ້ວຈອກໜຶ່ງແມ່ນເຮົາຈະໃສ່ນ້ຳມັນພືດເນາະ. ເຮົາຕິດຕາມກັນນຳກັນເລີຍເນາະ. ຄືຈອກນີ້ເຮົາຈະໃສ່ນ້ຳມັນເອັດຊັງເນາະ. ອັນນີ້ເຮົາຖອກນ້ຳໃສ່. ເຮົາໃຊ້ຈອກໂຕນີ້ເນາະ, ໂຕນີ້ແມ່ນເຮົາຕັດ ອັນນ່າ ບາງ ເຮົາຕັດກະຕຸກນ້ຳ ນ້ຳກົງລະ 2,000 ຫຼື 3,000 ມາໃສ່ເນາະ, ເພື່ອວ່າໂຕນີ້ມັນຈະກັນໄດ້ນ້ຳມັນເອັດຊັງເນາະ. ນ້ຳມັນເອັດຊັງມັນເປັນນ້ຳມັນທີ່ວ່າມັນແຮງ, ຖ້າເຮົາໃສ່ຈອກໂຕນີ້ນະ ມັນຈະຂາດໄດ້ເນາະ, ດັ່ງນັ້ນເຮົາຈຶ່ງໃຊ້ໂຕນີ້. ຄັນວ່າສົນໃຈໄປທົດລອງແມ່ນແນະນຳໃຫ້ໄປໃຊ້ຈອກແກ້ວເນາະ, ການທົດລອງແບບນີ້ມັນຈຶ່ງໄດ້ມາດຕະຖານເນາະ. ບາດນີ້ອັນທີສອງກໍຄືເຮົາຕ້ອງໃສ່ນ້ຳມັນລົງໄປເນາະ. ເມື່ອເວລາເຮົາໃສ່ນ້ຳມັນລົງໄປ ນ້ຳມັນນັ້ນມັນຈະມີຄວາມໜາແໜ້ນນ້ອຍກວ່າ ແລ້ວນ້ຳມັນຈະຟູຂຶ້ນເນາະ. ຕ້ອງໃສ່ນ້ຳມັນໃຫ້ສະເໝີກັບ ອັນນ່າ ນ້ຳຢູ່ລຸ່ມເນາະ. ອັນນີ້ເຮົາໃສ່ນ້ຳມັນພືດຮຽບຮ້ອຍແລ້ວ. ຫຼັງຈາກນັ້ນເຮົາຈຶ່ງເອົາວິຕາມິນຊີ ຫຼື ສີນ້ຳໂຕນີ້ປ້ອນໃສ່ເນາະ. ແລ້ວຫຼັງຈາກນັ້ນເຮົາສັງເກດເບິ່ງວ່າຢູ່ເທິງນ້ຳມັນນັ້ນເປັນແນວໃດເນາະ, ສອງເທົ່າເລີຍເນາະ. ນີ້ເຮົາມາໃສ່ພ້ອມກັນ. ນີ້ມາສັງເກດເບິ່ງນ້ຳມັນພືດນະ ມັນມີຄວາມໜຽວຫຼາຍເນາະ, ສີບໍ່ສາມາດແຜ່ກະຈາຍຢູ່ໃນນ້ຳມັນພືດໄດ້ເນາະ. ສ່ວນນ້ຳມັນເອັດຊັງແມ່ນມີຄວາມໜຽວມັນນ້ອຍກວ່າ ຈຶ່ງສາມາດເຮັດໃຫ້ອັນນ້ຳສີຢູ່ລຸ່ມມັນນະ ມັນສາມາດຟູ ຫຼື ກະຈາຍຂຶ້ນເຖິງນ້ຳມັນເອັດຊັງໄດ້ເນາະ. ບາດນີ້ເຮົາມາສະຫຼຸບນຳກັນເບິ່ງເນາະ. ເມື່ອຜ່ານການທົດລອງ ເຮົາສັງເກດເຫັນວ່ານ້ຳມັນເອັດຊັງນະ ມັນຈະກະຈາຍສີໄດ້ດີກວ່ານ້ຳມັນພືດເນາະ. ເມື່ອເວລາເຮົາປ້ອນ ອັນນ່າ ວິຕາມິນຊີ ທີ່ວ່າສີນ້ຳມັນນັ້ນໄປໃສ່ແລ້ວ ມັນຈະ ນ້ຳສີມັນຂຶ້ນ ຕົວນ້ຳມັນຈະຟູຂຶ້ນເຖິງ. ເມື່ອເວລານີ້ເຮົາຈະສັງເກດເຫັນວ່ານ້ຳມັນເອັດຊັງມັນຈະສາມາດເຮັດໃຫ້ສີກະຈາຍຂຶ້ນເຖິງໄດ້ຫຼາຍ ແລ້ວສ່ວນນ້ຳມັນພືດແມ່ນບໍ່ສາມາດກະຈາຍສີມັນໄດ້ເລີຍເນາະ. ໄດ້ກໍເປັນກ້ອນໃຫຍ່ໆ ແບບເຮັດໃຫ້ນ້ຳມັນມີຄວາມໜຽວຫຼາຍ ບໍ່ສາມາດແຕກໄດ້. ດັ່ງນັ້ນເພິ່ນຈຶ່ງສາມາດໃຊ້ນ້ຳມັນເອັດຊັງນີ້ໄປປະສົມສີຢູ່ໃນປະເພດການທາກຳແພງບໍ ແມ່ນຫຍັງຕ່າງໆ ເພິ່ນຈະໃຊ້ນ້ຳມັນເອັດຊັງໄປປະສົມສີທາເຮືອນໄດ້ເນາະ. ທ້າຍນີ້ການທົດລອງຂອງເຮົາກໍໝົດພຽງແຕ່ສ່ຳນີ້ເນາະ. ມື້ໜ້າມີໂອກາດກໍຄ່ອຍມາຕິດຕາມກັນຕໍ່ໄປອີກໃໝ່ເນາະ. ສຳລັບມື້ນີ້ກໍຈົບພຽງສ່ຳນີ້. ຂອບໃຈ. ເຖິງວັນສິ້ນການຮ່ຳຮຽນສຶກສາ ເຖິງວັນຕ້ອງພາກຈາກລາ ກະ ຕາເພື່ອນເຮົາທຸກຄົນ ຕ່າງຄົນຕ່າງໄປ ໄກກັນຄົນລະແຫ່ງຫົນ ກັບຄືນຖິ່ນຖານຂອງຕົນ ທຸກຄົນຄົງບໍ່ລືມກັນ. ຄວາມຫວັງຝັງໃຈກ່ອນເຄີຍຮ່ວມຮຽນ ທຸກຄົນຂະຫຍັນພາກພຽນ ຕັ້ງໃຈຮ່ຳຮຽນຂະຫຍັນ. ບາງວັນຫງອຍເຫງົາ ບາງຄາວມ່ວນຊື່ນສຸກສັນ ຫຍຸ້ງຍາກຊ່ວຍດູແລກັນ ຜູກພັນສະຫາຍອ້າຍເອື້ອຍນ້ອງ. ຈົ່ງຖະໜອມນ້ຳໃຈກັນໃຫ້ຍືນນານ ຕາບຊົ່ວຊີວັນ ສຳພັນໝັ້ນຄົງຢ່າໝອງ. ກິນຊີ້ນຕອນໜາ ກິນປາເອີ້ນຫາເພື່ອນພ້ອງ ມີຄວາມເຂົ້າໃຈຄຸ້ນຄອງ ເພື່ອນພ້ອງອະໄພໃຫ້ກັນ. ຖະໜອມຄວາມດີທີ່ມີຕໍ່ກັນ ຖະໜອມໄມຕີສຳພັນ ຍືນນານໝັ້ນຄົງຢ່າຈາງ ຂໍໃຫ້ມີສຸກ ທຸກຄົນກ້າວໜ້າດັ່ງຫວັງ ໂທຫາກັນເດີບາງຄັ້ງ ຄອຍຫວັງວັນໜ້າພົບ.